ໃນວັນທີ 10 ມີນາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານຢູ່ທາງເມືອງດາກຈຶງ ແຂວງເຊກອງ, ໂດຍສະເພາະແມ່ນຢູ່ດ່ານສາກົນດາກຕະອອກ, ດ່ານຊາຍແດນລາວຫວຽດນາມ ແລະ ເຂດຈຸດສຸມພັດທະນາບ້ານດາກມ່ວນ. ໂດຍການຕ້ອນຮັບຂອງທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ ພ້ອມຄະນະນຳເມືອງດາກຈຶງ, ບ້ານ ແລະ ພາກສ່ວນກ່ຽວຂ້ອງ. ໂອກາດນີ້ ຄະນະຄຸ້ມຄອງດ່ານສາກົນດາກຕະອອກ ລາຍງານກ່ຽວກັບສະພາບການເຄື່ອນໄຫວວຽກງານພາຍໃນດ່ານ ເຫັນວ່າ ໃນປີ 2024 ມີລົດພາຫະນະເຂົ້າຜ່ານດ່ານ 56,424 ເທື່ອຄັນ, ພາຫະນະອອກດ່ານ 52,399 ເທື່ອຄັນ, ມີຄົນອອກເມືອງ 74,677 ເທື່ອຄົນ, ມີຄົນເຂົ້າເມືອງ 80,014 ເທື່ອຄົນ, ສິນຄ້າສົ່ງອອກມີແປ້ງມັນຕົ້ນ 31,734 ໂຕນ, ມັນຕົ້ນແຫ້ງ 3,290 ໂຕນ, ແຮ່ບອກຊິນ ແລະ ກາເຟຈຳນວນໜຶ່ງ. ສິນຄ້ານຳເຂົ້າມີເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນ, ກົນຈັກຮັບໃຊ້ໂຄງການກໍ່ສ້າງພື້ນຖານໂຄງລ່າງ ແລະ ອື່ນໆ. ການເກັບລາຍຮັບປະຕິບັດໄດ້ 126.93 ຕື້ກີບ, ລື່ມແຜນການ 69 ສ່ວນຮ້ອຍ. ສຳລັບສະພາບການພັດທະນາຢູ່ເຂດຈຸດສຸມພັດທະນາບ້ານດາກມ່ວນ, ທ່ານ ສີນ້ອຍ ສອນຈະເລີນ ປະທານກວດກາພັກລັດເມືອງດາກຈຶງ ລາຍງານໃຫ້ຮູ້ວ່າ ເຂດບ້ານຈຸດສຸມດັ່ງກ່າວ ປະກອບມີສາມບ້ານຂຶ້ນກັບຄື ບ້ານດາກມ່ວນ, ບ້ານດາກຕະອອກນ້ອຍ, ບ້ານງອນດອນ, ມີເນື້ອທີ່ 7,976 ເຮັກຕາ, ເນື້ອທີ່ສ່ວນໃຫຍ່ເປັນເຂດພູດອຍ, ພູສູງ, ກວມ 95 ສ່ວນຮ້ອຍ, ມີອາກາດໜາວເຢັນ ແລະ ຝົນຕົກເກືອບຕະຫຼອດປີ, ມີ 260 ຄອບຄົວ, ຄອບຄົວພົ້ນທຸກກວມເອົາ 51 ສ່ວນຮ້ອຍ, 232 ຫຼັງຄາເຮືອນ. ມີພົນລະເມືອງທັງໝົດ 1,253 ຄົນ, ຍິງ 661 ຄົນ, ມີສີ່ຊົນເຜົ່າຄື ເຜົ່າຕຽນ, ເຜົ່າກະຕູ້, ເຜົ່າເຢະ, ເຜົ່າລາວ. ມີໂຮງຮຽນປະຖົມສົມບູນສາມແຫ່ງ, ສຸກສາລາບໍລິການຊຸມຊົນໜຶ່ງແຫ່ງ, ຫໍວັດທະນະທຳສາມຫຼັງ. ອາຊີບຫຼັກຂອງປະຊາຊົນແມ່ນປູກຝັງ ແລະ ລ້ຽງສັດ, ເຊິ່ງມີງົວ 200 ໂຕ, ຄວາຍ 170 ກວ່າໂຕ, ໝູ 100 ກວ່າໂຕ, ແບ້ 90 ກວ່າໂຕ, ສັດປີກ ແລະ ມີປາຈຳນວນໜຶ່ງ. ການໄປຢ້ຽມຢາມສອງຈຸດສຸມດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ພົບປະໂອ້ລົມຕໍ່ຄະນະຄຸ້ມຄອງດ່ານ ແລະ ຄະນະຮັບຜິດຊອບພັດທະນາເຂດຈຸດສຸມບ້ານດາກມ່ວນ, ໂດຍໄດ້ກ່າວສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດອັນພົ້ນເດັ່ນທີ່ສອງພາກສ່ວນດັ່ງກ່າວສາມາດປະຕິບັດໄດ້ໃນໄລຍະຜ່ານມາ, ໄດ້ຍົກໃຫ້ເຫັນຜົນສຳເລັດອັນພົ້ນເດັ່ນໃນການແກ້ໄຂບັນຫາຄວາມຫຍຸ້ງຍາກທາງເສດຖະກິດການເງິນຂອງລັດຖະບານ, ເຊິ່ງປັດຈຸບັນການແກ້ໄຂບັນຫາດັ່ງກ່າວໄດ້ມີທ່າອ່ຽງດີຂຶ້ນເປັນກ້າວໆ. ລວມທັງຄວາມໝາຍຄວາມສຳຄັນຂອງການສະເຫຼີມສະຫຼອງສາມວັນປະຫວັດສາດຂອງຊາດ ປີ 2025 ໂດຍສະເພາະວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ອັນສຳຄັນ, ທ່ານໄດ້ເນັ້ນໜັກໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່ຕໍ່ໜ້າຕື່ມບາງດ້ານ ເປັນຕົ້ນ ຕໍ່ການຄຸ້ມຄອງ ແລະ ການບໍລິການດ່ານສາກົນດາກຕະອອກ, ໃຫ້ເອົາໃຈໃສ່ກວດກາການເຂົ້າອອກຂອງພາຫະນະ ແລະ ຜູ້ເຂົ້າອອກເມືອງຢ່າງເຄັ່ງຄັດ, ບົນພື້ນຖານການບໍລິການຮັບປະກັນຄວາມຖືກຕ້ອງ, ໂປ່ງໃສ ແລະ ສະດວກ, ວ່ອງໄວ, ໃຫ້ສົມທົບກັບພາກສ່ວນກ່ຽວຂ້ອງໃນການຄົ້ນຄວ້າສ້າງແຜນພັດທະນາໂຄງລ່າງພື້ນຖານການບໍລິການດ້ານຕ່າງໆ ທີ່ຕິດພັນກັບດ່ານ ເພື່ອສະເໜີຂັ້ນເທິງພິຈາລະນາໃນຂັ້ນຕໍ່ໄປໂດຍໄວ. ສຳລັບເຂດຈຸດສຸມພັດທະນາດ້ານດາກມ່ວນ, ໃຫ້ຄະນະຮັບຜິດຊອບພັດທະນາຈຸດສຸມບ້ານດັ່ງກ່າວ ລົງເລິກກວດກາຄືນລະອຽດ ກ່ຽວກັບສາເຫດທີ່ເຮັດໃຫ້ແຕ່ລະຄອບຄົວ ກໍຄືປະຊາຊົນ ບໍ່ທັນຫຼຸດພົ້ນອອກຈາກຄວາມທຸກຍາກ, ແລ້ວພ້ອມກັນຄົ້ນຄວ້າວິທີແກ້ໄຂໃຫ້ຖືກຈຸດ ແລະ ມີຜົນສຳເລັດເປັນກ້າວໆ. ໃຫ້ຈຳກັດການຕັດໄມ້ທຳລາຍປ່າ ເພື່ອທຳການຜະລິດເປັນແບບເລື່ອນລອຍ, ໂດຍສົມທົບກັບພາກສ່ວນກ່ຽວຂ້ອງ, ສືບຕໍ່ຈັດສັນທີ່ດິນທຳການຜະລິດໃຫ້ປະຊາຊົນຕາມຂອບເຂດທີ່ຈັດສັນໃຫ້. ການຜະລິດກໍຄືການປູກ, ການລ້ຽງ, ໃຫ້ມີການຈັດຕັ້ງເປັນກຸ່ມຄັກແນ່ ເພື່ອສາມາດວາງແຜນການຜະລິດ ແລະ ສົ່ງອອກຢ່າງເປັນລະບົບ.